ເພາະຈົນ ຄົນຮັກຈຶ່ງໄດ້ປ່ຽນໃຈ ເຂົາຕັດເຍື່ອໃຍ ເພາະເຂົາເຫັນອ້າຍນີ້ບໍ່ມີຫຍັງ ຍາກຈົນສຸກແສນ ແຟນກໍເລີຍຊິງຊັງ ເຈົ້າປ່ຽນໃຈໄປຮັກຄົນຮັ່ງ ຄົນບໍ່ມີຫຍັງນ້ອງເມີນ ເສຍແຮງທີ່ທຸ່ມເທໃຫ້ນ້ອງ ຕ້ອງມາເສົ້າໝອງໃນເມື່ອເນື້ອທອງແຍກທາງຫ່າງເຫີນ. ເອົ້າ ພໍຫອມປາກຫອມຄໍເນາະພີ່ນ້ອງ. ເຈົ້າ ສະບາຍດີເດີ ເຈົ້າ ສະບາຍດີພໍ່ແມ່ປະຊາຊົນ ລຸງປ້າອາວອາ ອ້າຍເອື້ອຍນ້ອງເນາະ ທີ່ເປັນຄົນລາວ ເຊື້ອສາຍລາວ ເລືອດລາວໂດຍແທ້ຈິງ ບໍ່ວ່າຊິຢູ່ພາຍໃນປະເທດ ຫຼື ຕ່າງປະເທດ ຢູ່ທຸກທົ່ວມຸມໂລກເນາະ. ຂ້າພະເຈົ້າ ເພັດມະນີ ສົມພູໄຊ ລູກແມ່ນ້ຳຂອງ ທີມງານໃຈສອງ 220 ສາຍບັນເທີງເນາະພີ່ນ້ອງ. ກະມື້ນີ້ກະຊິອອກມາເວົ້າສອງສາມຫົວຂໍ້ເນາະ ຄືສອງສາມປະເດັນ ເລື່ອງທີ່ມັນເກີດຂຶ້ນໃນອາຊີເຮົານີ້ນະ ບໍ່ວ່າປະເທດທີສອງ ຫຼື ປະເທດທີໜຶ່ງ ຄື ສປປ ລາວເຮົາເນາະ ປະເທດບ້ານເກີດເມືອງນອນຂອງຂ້າພະເຈົ້າ ບ້ານຝັງສາຍແຮ່ ບ້ານແຜ່ສາຍບືຂອງຂ້າພະເຈົ້າເນາະພີ່ນ້ອງ ລູກແມ່ນ້ຳຂອງ ບ້ານຢູ່ແຄມແມ່ນ້ຳຂອງເນາະ. ສອງສາມປະເດັນທີ່ເກີດຂຶ້ນໃນເດືອນທັນວາ ປີ 2017 ສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2018 ເນາະ ແລະ ຂ້າພະເຈົ້າຊິມາເວົ້າໃນເລື່ອງປາກທ້ອງຂອງປະຊາຊົນເນາະພີ່ນ້ອງ. ຄືວັນທີເທົ່າໃດ 16 ຫຼື 15 16 ບໍ ໄດ້ມີການຈັດງານຄອນເສີດຢູ່ນະຄອນຫຼວງວຽງຈັນບໍ ຫຼື ຫຼວງພະບາງແຫຼະເນາະ. ອັນນີ້ປາກທ້ອງປະຊາຊົນຍ້ອນຫຍັງ? ຄ່າບ້ານພັກເນາະພີ່ນ້ອງ ຄ່າບ້ານພັກ ຄ່າອາຫານ. ໃນຄືນມື້ນັ້ນຄອນເສີດກໍມ່ວນຫຼາຍ ລາວໃນເຮົາເວົ້າວ່າເນາະ ມ່ວນ. ອັນນີ້ຄອນເສີດຂ້າພະເຈົ້າບໍ່ນະ ດື່ມແບນຊຸບໄກ່ສະກັດກ່ອນເນາະ ເພື່ອໃຫ້ໄອຄິວໝູນ. ຂໍອະນຸຍາດຈັກໜ້ອຍເດີ ບອກວ່າຄລິບນີ້ຕ້ອງໃຫ້ພໍ່ແມ່ປະຊາຊົນຄົນລາວເຮົາທຸກຄົນຕ້ອງຟັງໃຫ້ຈົບເນາະ. ຂໍອະນຸຍາດເດີ ກິນແບນກ່ອນ. ເຈົ້າ ສອງສາມປະເດັນເນາະ ບໍ່ມີຫຍັງຫຼາຍ ຄືງານຄອນເສີດຫັ້ນແຫຼະເນາະ ແລະ ຄ່າບ້ານພັກເນາະ. ປົກກະຕິນີ້ນະພີ່ນ້ອງ ຄ່າບ້ານພັກໃນ ບໍ່ວ່າຊິເປັນສະຫວັນນະເຂດ ຂ້າພະເຈົ້າກໍເຄີຍນອນເນາະ ແຕ່ວຽງຈັນນີ້ຂ້າພະເຈົ້າບໍ່ເຄີຍໄປ ປາກເຊຂ້າພະເຈົ້າກໍເຄີຍນອນເນາະ. ຫ້ອງທຳມະດານະພີ່ນ້ອງ ຄືນລະ 80,000 ກີບ, ຫ້ອງແອ ຫ້ອງພິເສດ ຄືນລະ 120,000 150,000 ເນາະ. ແຕ່ວ່າໃນມື້ງານຄອນເສີດວັນທີ 15 16 ຫັ້ນ ແມ່ນຫ້ອງທຳມະດາ ພວກບ້ານພັກສວຍໂອກາດຂຶ້ນລາຄາບ້ານພັກເນາະ. ຫ້ອງທຳມະດາແມ່ນ 250,000 ຫາ 300,000, ຫ້ອງພິເສດ 450,000 ຫາ 500,000 ຫາ 550,000. ອັນນີ້ກໍຝາກເຖິງກະຊວງຖະແຫຼງຂ່າວ ແລະ ວັດທະນະທຳເນາະ ໃຫ້ເຮັດຄືປະເທດເສລີປະຊາທິປະໄຕ ຄືບ້ານພັກໂຕໃດຊື່ຫຍັງ ຊື່ຫຍັງ ເຈົ້າຂອງແມ່ນໃຜ ເອົາອອກມາຖະແຫຼງຂ່າວເນາະ. ໃຫ້ເຈົ້າເຮັດແນວນັ້ນ ກົດໝາຍ. ເວົ້າໃນນາມກ່ອນເນາະ ຂ້າພະເຈົ້າ ເພັດມະນີ ລູກແມ່ນ້ຳຂອງ ທີມງານໃຈສອງ 220. ການສຶກສານີ້ຈົບປະລິນຍາຕີກົດໝາຍເນາະ, ກົດໝາຍແພ່ງກໍໄດ້ຮຽນ ສາຂາກົດໝາຍອາຍາ ທີ່ວິທະຍາໄລກົດໝາຍພາກໃຕ້ ແຂວງສະຫວັນນະເຂດເນາະພີ່ນ້ອງ. ຂ້າພະເຈົ້າສຶກສາຈົບ ສົກຮຽນປີ 2006 ບໍ ຫາ 2010 ຂ້າພະເຈົ້າຈົບ 2010 ເນາະ. ຖ້າທ່ານບໍ່ເຊື່ອ ໄປເບິ່ງໂລດຢູ່ປະຫວັດຂອງຂ້າພະເຈົ້າຢູ່ວິທະຍາໄລກົດໝາຍພາກໃຕ້ສະຫວັນນະເຂດເນາະ. ອັນນີ້ມີລູກພີ່ຜູ້ໜຶ່ງເນາະ ເພິ່ນມາຄອມເມັນວ່າ ມຶງໃສ່ແວ່ນຕາແດ່ ມຶງຖອດແວ່ນຕາແດ່ ຂ້າພະເຈົ້າຈັດໃຫ້ເນາະ ຂ້າພະເຈົ້າບໍ່ຢ້ານ. ອັນນີ້ໃຈ 220 ແລ້ວພີ່ນ້ອງ ຕໍ່ສູ້ພວກແກວນີ້ ຂ້າພະເຈົ້າບໍ່ຢ້ານ. ມັນວາງຢາເບື່ອຂ້າພະເຈົ້າ ຂ້າພະເຈົ້າຕາຍແລ້ວເທື່ອໜຶ່ງ ຂ້າພະເຈົ້າເກີດໃໝ່. ມັນຢາກຂ້າຂ້າພະເຈົ້າ ຂ້າພະເຈົ້າບໍ່ຕາຍເນາະ. ແລ້ວຂ້າພະເຈົ້າຊິມາເວົ້າປະເດັນນີ້. ຫວນຄືນຄາບ້ານພັກເນາະ ມັນສວຍໂອກາດຂຶ້ນ ຄືແນວນັ້ນແຫຼະ. ແລະ ບາດນີ້ຄ່າອາຫານ ຄ່າອາຫານນີ້ເນາະພີ່ນ້ອງ ຄັນເຝີກະຖ້ວຍລະ 25,000 ກີບເນາະ ບໍ່ມີນ້ຳກິນຟຣີ ມັນເອົານ້ຳຫົວເສືອມາຕັ້ງຈຶກໃຫ້ເຈົ້າ ຈ່າຍເພີ່ມອີກ 3,000 ກີບເນາະ ເປັນ 28,000 ກີບ. ຖ້ວຍພິເສດ 30,000 ກີບ. ຖ້າມາປຽບທຽບໃສ່ປະເທດເພື່ອນບ້ານເຮົານີ້ນະ ຄືໄທແລນເນາະ ເຈົ້າ ແມ່ນຖ້ວຍລະ 35 ບາດເນາະ. ຂ້າພະເຈົ້າກິນຕະຫຼອດ ກ໋ວຍຕຽວນີ້ຖ້ວຍລະ 35 ບາດ ພິເສດ 40 ບາດ ມີນ້ຳດື່ມຟຣີ ບໍລິການໂຕເອງ ຕັກນ້ຳແຂງເຢັນສະບາຍກິນເນາະ ເຈົ້າ. ແລະ ແນວນັ້ນເນາະ ກໍຝາກເຖິງພາກສ່ວນທີ່ກ່ຽວຂ້ອງເດີ ບັນຫາປະຊາຊົນ ແລະ ພວກບັດຄ່າແຮງງານຂັ້ນຕ່ຳ ບັດຄ່າແຮງງານຂັ້ນຕ່ຳ 200 ບາດເນາະ ຄື 50,000 ກີບຕໍ່ມື້ ເຂົາຊິມີປັນຍາຊື້ກິນບໍ່? ເຝີເຈົ້າຫັ້ນນາເນາະ ເຈົ້າຂາຍເພື່ອກົດຂີ່ຂູດຮີດແນວນັ້ນຫັ້ນນາ ເຈົ້າຄືບໍ່ຄິດວ່າເອົາປະລິມານຂາຍ ຂາຍຫຼາຍໄດ້ຫຼາຍເນາະ ບໍ່ຈຳເປັນຕ້ອງຂຶ້ນລາຄາ. ການພັດທະນາ ການບໍລິຫານປະເທດຊາດ ມັນຕ້ອງເຮັດແນວນັ້ນເນາະ ມັນຈັ່ງຊິຢູ່ລອດ ມັນຈັ່ງຊິມີຄວາມຈະເລີນຮຸ່ງເຮືອງເນາະ. ຂ້າພະເຈົ້າບໍ່ເວົ້າຫຼາຍເດີ ອັນນີ້ເປີດໜ້າແນວນີ້ເນາະ ຖາມວ່າພວກແກວແດງຊິມາວາງຢາຂ້າພະເຈົ້າ ຊິຄິດຂ້າຂ້າພະເຈົ້າ ຫຼືວ່າຊິທຳລາຍຕະກູນຂ້າພະເຈົ້າ ຂ້າພະເຈົ້າບໍ່ຢ້ານເນາະ. ຂ້າພະເຈົ້າໄປໃສນີ້ ຂ້າພະເຈົ້າມີບໍລິກາດເນາະ ຄືເພື່ອນມິດສະຫາຍຂ້າພະເຈົ້າ. ແຕ່ຂ້າພະເຈົ້າບໍ່ມີເງິນດອກ ຂ້າພະເຈົ້າລູກກຳພ້າ ພໍ່ແມ່ຕາຍປາ ພີ່ນ້ອງເອີຍເນາະ. ແລະກະຂ້າພະເຈົ້າມີອ້າຍເຂີຍເນາະ ເປັນນາຍພັນ ພັນໂທ ປກສ ແຂວງສະຫວັນນະເຂດ. ອັນນີ້ຂ້າພະເຈົ້າບໍ່ໄດ້ອ້າງສິດອຳນາດເດີ ເພິ່ນກະມີໜ້າທີ່ຂອງເພິ່ນ ເພິ່ນກະມີບຸນຄຸນຕໍ່ຂ້າພະເຈົ້າເນາະ ຄືຕອນຂ້າພະເຈົ້າຮຽນ ຂ້າພະເຈົ້າກະອາໄສຢູ່ເຮືອນເພິ່ນເນາະ ຂ້າພະເຈົ້າກະຊ່ອຍເພິ່ນ ທະນຸບຳລຸງເພິ່ນ ກະຊື້ກັບເຂົ້າກັບນ້ຳ ຂ້າພະເຈົ້າບໍ່ລືມບຸນຄຸນເນາະ. ນີ້ຂໍກາບພະຄຸນເນາະ ກາບໄຫວ້ເອື້ອຍ ແລະກະອ້າຍເນາະ ທີ່ອັນນັ້ນເນາະ ຂໍນັບຖືຮັກແພງເນາະ. ແລະ ອັນນັ້ນກະ ມັນຂັດໆ ເອົານົມປ່ຽວອີກກ່ອນພີ່ນ້ອງ ນົມດັດຊະມິວເນາະ ກິນແລ້ວກະມີ 3 in 1 ມີຄຸນຄ່າ ກະມີວິຕາມິນ B1 B2 ວິຕາມິນ D ວິຕາມິນ K ເນາະ ເປັນ ມີກາບາ ໂອເມກາອີກເນາະ. ຊຸ່ມຄໍແລ້ວເນາະພີ່ນ້ອງ.